ວ່າ ຊື້ເອົາປາເຄິ່ງນຳເພິ່ນເນາະ. ແມ່ນຖືກ ແຍງມັນຕິ ອັນນີ້. ໂອ້ຍ ຄັນແສນໜຶ່ງຫັ້ນແລ້ວ. ນີ້ ມັນໜ້າຈະຖືກແຍງມັນເດ້. ຫຼືວ່າເບັດເກາະ ບໍ່ໄດ້ເກາະປາເກາະອັນ ຖືກມອງ ຖືກມອງເນາະ. ແສງໃສ່ໃຫຍ່ໂພດບໍ່ ເປັນບໍ່ຖືກ. ສະບາຍດີເດີພີ່ນ້ອງ ກາບທັກທາຍສະບາຍດີ ພົບພໍ້ກັບບ່າວຄຳແສງ ຍາມແລງໆເນາະພີ່ນ້ອງເນາະ. ກະຢູ່ໄຮ່ຢູ່ສວນພີ່ນ້ອງ ແຕ່ວ່າບໍ່ໄດ້ມາຫຼົກມັນ ບໍ່ໄດ້ມາຖາງຫຍ້າດອກ ເພາະວ່າຂຶ້ນແລ້ວພີ່ນ້ອງ ຂຶ້ນຈາກເຮັດວຽກແລ້ວເນາະ. ຕອນນີ້ຊິພາພີ່ນ້ອງມາໃສ່ກັບ ໃສ່ບ່ວງ ບໍ່ແມ່ນໃສ່ກັບ ໃສ່ບ່ວງດັກໜູເນາະພີ່ນ້ອງເນາະ. ເຫັນອັນໃນຄລິບຄົນໄທເພິ່ນວ່າ ແນະນຳ ເພິ່ນວ່າຊ່ວງນີ້ນັ້ນເປັນຊ່ວງທີ່ວ່າໜູມັນຍັງມີອາຫານການກິນ ມີຂອງກິນຂອງຢາກຫຼາຍ ກະປູ ມີຫອຍ ມີຫຼາຍວ່າຊັ້ນຊະ ມີມັນ ມັນກະກິນໄປເບິດເນາະ ຂອງກິນມັນຍັງຫຼາຍ. ເຮົາໃສ່ບ່ວງໃສ່ກັບນີ້ມັນບໍ່ຖືກເນາະ ເຮົາໃສ່ກັບໃສ່ເຫຍື່ອ ເພິ່ນວ່າແນະນຳໃຫ້ໃສ່ບ່ວງເນາະ ເພິ່ນນະ. ຄຳແສງກະໄປເຮັດບ່ວງມາ ນີ້ເດ້ ຊິເອົາບ່ວງມາລອງໃສ່ລອງເບິ່ງພີ່ນ້ອງ ໃສ່ຢູ່ສວນມັນນີ້ແຫຼະ ເພາະວ່າຄຳແສງເຫັນຂວຍມັນຫຼາຍໆ ພີ່ນ້ອງ ຂວຍມັນຂວດກິນຢູ່ໃນສວນມັນ ສວນມັນ ອັນຄຳແສງເອງນີ້ແຫຼະ. ມາຜູ້ດຽວພີ່ນ້ອງເອີຍ ມື້ນີ້ຊິມາຖ່າຍໃຫ້ພີ່ນ້ອງເບິ່ງຕອນໃສ່ ແລ້ວກະໄປລຸ້ນນຳກັນເລີຍຕອນເຊົ້າໆ ພີ່ນ້ອງ ປະມານເຊົ້າໆພຸ້ນແຫຼະເນາະ. ຄຳແສງຊິພາມາຢາມ ໜູມັນຂວດກິນຫຼາຍໆ ພີ່ນ້ອງເອີຍ. ນີ້ມີແຕ່ຂວຍມັນ ເຫັນບໍ່? ນີ້ຂວຍໜູເລີຍນີ້ ນີ້ໆ ໃໝ່ໆ ໂອ້ ມັນອາດຈະຫຼາຍຕາແດ່ເດີພີ່ນ້ອງ. ນີ້ ຂວຍມັນຍັງທ່ຽວໃໝ່ໆ ເພາະວ່າຂວຍມັນຫາກິນຢູ່ນີ້. ນີ້ມັນເປັນເຫງົາໄມ້ໃຫຍ່ພີ່ນ້ອງ ໃນນີ້ ເຫງົາໄມ້ໃຫຍ່ເລີຍເນາະ. ພໍລວມແລ້ວກໍເປັນເຮືອນມັນວ່າຊັ້ນຊະ. ໜູພຸກ ໜູຕູນເນາະ ບ້ານເຮົາເອີ້ນໜູຕູນ ຄົນໄທອາດຈະເອີ້ນໜູພຸກ ໜູຫຍັງນີ້ແຫຼະ. ດຽວຊິພາພີ່ນ້ອງໃສ່ ແລ້ວກໍເລາະໆໄປຫຼາຍໆບ່ອນພີ່ນ້ອງ ມີຫຼາຍບ່ອນຢູ່. ດຽວຄຳແສງເລາະໃສ່ພີ່ນ້ອງເອີຍ ຖືໂທລະສັບອາດຈະຍາກແດ່ຈັກໜ່ອຍ. ດຽວຄຳແສງຂໍອະນຸຍາດຫາອັນໃສ່ຕາມອັນນີ້ກ່ອນພີ່ນ້ອງ. ຄັ້ງແລກຂອງຄຳແສງເດ້ນີ້ພີ່ນ້ອງ ທີ່ຊິໃສ່ບ່ວງເນາະ ເຮັດເອງອີກພີ່ນ້ອງ. ຫາກໍເຮັດແລ້ວ ກໍມາກໍຄ່ຳເຕີບ ເພາະວ່າເຮັດແລ້ວຄ່ຳເນາະພີ່ນ້ອງ. ທີ່ຈິງອັນ 20-30 ຫຼັງພຸ້ນແຫຼະ ຄຳແສງອັນເຮັດ ແຕ່ວ່າເຮັດບໍ່ທັນເນາະ ໄດ້ 16 ຫຼັງພີ່ນ້ອງ ກໍເອົາມາ 16 ຫຼັງກ່ອນ ຊິມາໃສ່. ຖືອັນໄຟສາຍໄຟໂຄມມານຳເນາະ ເພື່ອວ່າຢ້ານມັນມືດ. ໂອເຄ ບໍ່ຫຼາຍຈະຫ່າງພີ່ນ້ອງ. ຄັ້ງແລກ ຊິຖືກຫຼືຊິບໍ່ຖືກ ຊິໝານຫຼືບໍ່ໝານ ກະມາເບິ່ງນຳກັນມື້ອື່ນເຊົ້າພຸ້ນແຫຼະ. ມາຕັ້ງແຕ່ອັນໃສ່ບ່ວງໜູ ໃສ່ແຫ້ວໜູພີ່ນ້ອງ. ພໍດີມາພໍ້ອ້າຍຂຶ້ນມາແຕ່ເຊເນາະ ອ້າຍເພິ່ນໄດ້ປາເຄິ່ງພີ່ນ້ອງ. ໂຕດຽວອັນນີ້ບໍ່? ປາ ປາເຄິ່ງໂຕດຽວແຫຼະ ແຕ່ປາໜ້ອຍປາອັນນັ້ນຫຼາຍຢູ່ດອກ. ໃຫ້ ຫຼືວ່າເອົາມາອັນນັ້ນແຫຼະ ບໍ່ແມ່ນບໍ່? ຄືວ່າເອົາມາອັນນັ້ນແຫຼະ ຄືວ່າ ໂຕເອົາມາກິນໃນນາ ແຫຼະ ໃນຖຽງ. ປະມານຖ້ວຍໜຶ່ງຖ້ວຍປາຍແຫຼະ ປາໜ້ອຍລະສ່ຳມັນ ກໍເລີຍ ເຮີ້ຍ ມັນຄືບາດວະ ຊື້ເອົາປາເຄິ່ງນຳເພິ່ນເນາະ. ແມ່ນຖືກ ແຍງມັນຕິ ອັນນີ້. ໂອ້ຍ ຄັນແສນໜຶ່ງຫັ້ນແລ້ວ. ນີ້ ມັນໜ້າຈະຖືກແຍງມັນເດ້. ຫຼືວ່າເບັດເກາະ ບໍ່ໄດ້ເກາະປາເກາະອັນ ຖືກມອງ ຖືກມອງເນາະ. ຄົນອື່ນແສນໜຶ່ງ ແຕ່ຊິໄດ້ກິນນຳໝູ່. ໂອ້ ອັນນີ້ປະມານໂລໜຶ່ງ ໂລນິດໆ. ໂລໜຶ່ງເທົ່າໃດ ໂລໜຶ່ງ? ໂລ 140,000. ດຽວຊິຂົ້ວເຮັດກິນເນາະພີ່ນ້ອງເນາະ. ກະຖືວ່າຄຳແສງນະຢາກໄດ້ປາອັນນັ້ນພີ່ນ້ອງເອີຍ ປາພວກປາເຜຍ ປາປາກ ປາແກ້ງ ປາອັນນັ້ນ. ຄຳແສງຢາກໄດ້ປາພວກນັ້ນ ແຕ່ວ່າເພິ່ນໄດ້ປາເຄິ່ງເນາະ ກໍເລີຍປາເຄິ່ງກໍເອົາ ຄັນໄດ້ປາເຜຍປານັ້ນກໍເອົາເນາະພີ່ນ້ອງ. ຊື້ເອົານຳອ້າຍເພິ່ນ ເອົາມາເຮັດ ກິນສູ່ອັນນີ້ກັນກິນນີ້ແຫຼະ. ເຮັດແນວໃດກໍຊອຍສົດ ຊອຍຈ້ຳຫັ້ນບໍ່? ຊອຍສົດ ຊອຍສົດ ຊອຍສົດກັບຊອຍໃສ່ນ້ຳ ກໍຊອຍຄືກັນກັບເຮົາເຮັດປານະ ແຕ່ວ່າ ກໍປາດເອົາຊີ້ນມາກໍຊອຍໆໆໆ ແລ້ວກໍເທໃສ່ນ້ຳ. ໂອ້ ພວກນັ້ນກໍບໍ່ມາ ຈະອີເບວນີ້ແລ້ວແຫຼະເນາະ ບໍ່ໄດ້ທັນຮຽນແລ້ວມື້ອື່ນ. ນ້ອງລັດກັບນ້ອງເບວເພິ່ນເມືອປາກເຊຕັ້ງແຕ່ວ່າສອງມື້ ສາມມື້ ສອງມື້ນີ້ ສາມມື້ນີ້ບໍ່ ສາມມື້ນີ້ ຈະສາມມື້ອື່ນ ຍັງມີວຽກຢູ່ ມື້ອື່ນຊຸມເພິ່ນມາ ວ່າຊິມາມື້ນີ້ ແຕ່ວ່າອັນນັ້ນບໍ່ໄດ້ມາເນາະ. ເອົາຖ້ວຍມາໃຫ້ນາຍຈັນ ສຳມະລີ ສຳມະລີເນາະ. ດຽວຊິມາເຮັດສູ່ກິນພີ່ນ້ອງ ແລ້ວກະຖ້າລຸ້ນນຳກັນມື້ອື່ນພຸ້ນແຫຼະ ວ່າຊິຖືກຫຼືບໍ່ຖືກ ອັນບ່ວງຄຳແສງ ແອວຄຳແສງກະ ເພາະວ່າຊິຖ້າໃຫ້ພີ່ນ້ອງລຸ້ນນຳກັນຕອນມື້ອື່ນເຊົ້າພຸ້ນແຫຼະພີ່ນ້ອງ. ຄລິບນີ້ກະຖ້າລຸ້ນຄລິບໜູຊະ. ດຽວຄຳແສງຂໍອະນຸຍາດເຮັດກິນກ່ອນພີ່ນ້ອງ ເພາະວ່າອັນເຮັດຊອຍປາເຄິງ. ບັນຍາກາດຍາມເຊົ້າໆ ພີ່ນ້ອງ ຄວາຍງົວລົງກິນນ້ຳແຕ່ເດິກໆນີ້. ສະບາຍດີອີກເທື່ອເດີ ພົບພໍ້ກັບບ່າວຄຳແສງຄືເກົ່າພີ່ນ້ອງ ຍາມເຊົ້າໆເນາະພີ່ນ້ອງເນາະ. ແດດກຳລັງອອກ 6 ໂມງປາຍເນາະ 6 ໂມງພີ່ນ້ອງ ກະສວຍເຕີບເລີຍແຫຼະ. ຄຳແສງກະອອກມາແຕ່ຖຽງພີ່ນ້ອງ ຊິມາພາພີ່ນ້ອງໄປຢາມບ່ວງ ຢາມແຫ້ວ ຢາມບ່ວງເນາະ ທີ່ໃສ່ໄວ້ມື້ວານ ແລງມື້ວານນີ້ເນາະພີ່ນ້ອງ. ດຽວຊິພາພີ່ນ້ອງໄປຢາມເນາະ ຊິໝານຫຼືບໍ່ໝານກະເບິ່ງພີ່ນ້ອງ ເພາະວ່າຫາກະໃສ່ເປັນຄັ້ງແລກ ແລ້ວກະບ່ວງກະຫາກະເຮັດເປັນຄັ້ງແລກພີ່ນ້ອງ. ປົກກະຕິຄຳແສງໃສ່ແຕ່ອັນເປັນກັບດັກເນາະ ເປັນດັກ ເປັນກັບ ອັນກັບເຫຼັກນະພີ່ນ້ອງ ໃສ່ສະປຣິງ ແບບມັນໜີບເອົານະ ມັນລັນໜີບເອົາ ແຕ່ວ່າເຂົາວ່າມັນບໍ່ຖືກເນາະແບບນັ້ນ. ຊ່ວງນີ້ມັນຍັງບໍ່ທັນໄດ້ອັນນັ້ນປານໃດ ກໍເລີຍເອົາເປັນບ່ວງເນາະ ເຮັດເປັນບ່ວງເອົາ. ກະມາລຸ້ນນຳກັນແຫຼະພີ່ນ້ອງ ຖືກບໍ່ຖືກ ໝານບໍ່ໝານກະ ໃສ່ກະໃສ່ບໍ່ຫຼາຍພີ່ນ້ອງ ໃສ່ບໍ່ເບິດຊ້ຳເນາະ ກັບດັກ 16 ອັນເນາະ. ຄຳແສງໃສ່ແຕ່ເຄິ່ງໜຶ່ງພີ່ນ້ອງເອີຍ ໃສ່ແຕ່ແປດຫຼັງເນາະ ເພາະວ່າມາຄ່ຳມື້ວານນີ້ ແລ້ວກະເຮົາຫາສະຖານທີ່ບໍ່ໄດ້ນຳ ມາຄ່ຳໂພດ ນ້ຳກະຫຼາຍ ນ້ຳແກ້ວເນາະ ກະເລີຍບຸນ້ຳແກ້ວບໍ່ໄດ້ເນາະ. ດຽວຕອນແລກບາງເທື່ອຊິໃສ່ຕັ້ງແຕ່ອັນນັ້ນເລີຍພີ່ນ້ອງ ບຸໃສ່ແຕ່ເວັນເນາະພີ່ນ້ອງເນາະ ຫາບ່ອນມັນຢູ່ ເຮົາຈັ່ງຊິຮູ້. ໄປພີ່ນ້ອງ ຕອນນີ້ກໍຮອດອັນສວນເຮົານີ້ແຫຼະ ນີ້ເດ້. ໂອ້ຍ ງົວທຳເອົາເຕັມອັນນັ້ນ ງົວເຕັມສວນລານເລີຍ ເບິ່ງງົວນີ້ ເຕັມເບິດແລ້ວບໍ່ຈັກ. ປະຕູເຂົາກໍບໍ່ໄດ້ອັດໃຫ້. ໂອ້ ຂີ້ຫຼາຍເກີນ. ຈັກເຂົາກິນແຕ່ມື້ຄືນນີ້ ບໍ່ຈັກແປດແລ້ວ ຄັນເຂົາແຕ່ມື້ຄືນນີ້. ນີ້ເປີດຈັ່ງປາງ ໂອ້ ໝຸນ ອັນນີ້ຂອງອາ ເບິ່ງນີ້ຂອງຫຼານ ເບິ່ງນີ້. ມັນເຂົ້າເທິງປານໃດງົວກະ ບັດອອກຈັ່ງຊິອັດພີ່ນ້ອງ. ມາພີ່ນ້ອງ ລຸ້ນນຳກັນ ມາຮອດເລີຍ ເບິ່ງ ມັນຂວດກິນບໍ່ ມັນຂວດກິນ ຂວດກິນມັນ ຂວດກິນອັນ ເບິ່ງນຳກັນ ຫຼັງແລກ ຫຼັງແລກ. ບ່ວງຍັງຄືເກົ່າເນາະ ບ່ວງ ບໍ່ຖືກພີ່ນ້ອງ. ເບິ່ງມັນຂວດກິນ. ຫຼັງທີສອງ ຫຼັງທີສອງບ່ວງຍັງຄືເກົ່າ. ຊິຖືກຢູ່ບໍ່ພີ່ນ້ອງເອີຍ? ພີ້ ບໍ່ມາຂວດກິນເຫັນບໍ່? ພີ້ ພີ້ ແຕ່ວ່າຢູ່ນີ້ຫັ້ນລານກົ້ນມັນອອກແລ້ວເນາະ ມັນກໍອອກມາກິນຄືເກົ່າແຫຼະພີ່ນ້ອງເອີຍ. ບ່ວງຍັງຄືເກົ່າ. ຢູ່ໃສອີກວະ? ຢູ່ນີ້ກໍມີບໍ່? ນີ້ກໍບໍ່ໄດ້ໃສ່ບໍ່ພີ່ນ້ອງເອີຍ? ແສງໃສ່ໃຫຍ່ໂພດບໍ່? ບໍ່ຖືກ ຕົວນີ້ກໍບໍ່ຖືກ ແຕ່ວ່າມັນທ່ຽວຕະຫຼອດເນາະ. ນີ້ ນີ້ ຕົວນີ້ກໍບໍ່ຖືກ. ຈັກລັງແຫຼະ ເພາະວ່າໃສ່ແປດລັງ. ດຽວຄຳແສງເລາະເບິ່ງກ່ອນ. ໂອ້ ເບິ່ງມັນຂວດກິນໃໝ່ໆ ພີ່ນ້ອງເອີຍ. ຂວດກິນເມື່ອຄືນນີ້ ເບິ່ງມັນຂວດຂຶ້ນມາ. ບໍ່ຖືກພີ່ນ້ອງເອີຍ ແຕ່ວ່າບ່ວງຕົວນັ້ນໜ້າຈະຕ່ຳ ໜ້າຈະຫຼູດ ບ່ວງບໍ່ຢາກແລ່ນໄດ້ນະເບິ່ງ ເພາະວ່າມັນເປັນລວດທີ່ວ່າບິດງ່າຍແຮງພີ່ນ້ອງ. ສູ້ໜ້ອຍໜຶ່ງມັນກໍແບບ ມັນບໍ່ແມ່ນແບບສາຍອັນລວດແບບລວດຄັນເລັ່ງ ອັນນັ້ນລວດຄັນເລັ່ງລົດນະພີ່ນ້ອງ ສາຍອັນນັ້ນລົດເນາະ. ແຕ່ນີ້ເປັນລວດແບບດັດໄປທາງໃດກໍໄປໄດ້ນະພີ່ນ້ອງເນາະ. ບ່ວງມັນໜ້າຈະບໍ່ຢາກແລ່ນປານໃດ ມັນຕ່ຳຫັ້ນແຫຼະ. ແຕ່ມັນອອກກິນຄູ່ມື້ພີ່ນ້ອງ ເມື່ອຄືນນີ້ມັນກໍອອກຫຼາຍທາງຢູ່ ມັນຕ່ຳສອງບ່ວງສາມບ່ວງ ແຕ່ວ່າບ່ວງບໍ່ແລ່ນຊື່ໆ. ໂອ້ ຂວດກິນ ມາເປັນເງົາໄມ້ໃຫຍ່ນີ້ພີ່ນ້ອງ ໄມ້ທີ່ວ່າໝູ່ປ້ຳລົງແລ້ວກໍເອົາມາກາຍກັນໄວ້ເນາະ ມັນກໍເຮັດຢູ່ນຳພື້ນຄອນນຳມັນ. ໄປພີ່ນ້ອງເອີຍ ບໍ່ໝານປານໃດ ບໍ່ຖືກ ມີແຕ່ວ່າໄດ້ແຕ່ນົກພີ່ນ້ອງ ນົກອັນນີ້ ນົກຫົວຈຸກ ນົກກະຫຼຽວ ນົກດອກແຕງ ສອງໂຕ. ຍ່າງເລາະມາແຕ່ນາ ເພາະວ່າລົດ ວ່າຊິເອົາລົດມາ ລົດກະລູກບີແຕກພີ່ນ້ອງເອີຍ ລົດເພິ່ນໃຊ້ລູກບີແຕກ. ໄປພີ່ນ້ອງ ເຈີກັນຄລິບໜ້າ EP ໜ້າເດີ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ພີ່ນ້ອງເອີຍ. ບໍ່ໝານ ບໍ່ໝານມື້ນີ້ ໃສ່ປານນີ້ແລ້ວ ມື້ອື່ນມື້ໜ້າຈັ່ງມາເລາະຢາມເບິ່ງໃໝ່ພີ່ນ້ອງເນາະ. ບາຍບາຍເດີ ສະບາຍດີເດີ.